ສະບາຍດີເນາະ ມາພົບພໍ້ກັນຕອນທ່ຽງແລ້ວທຸກຄົນເດີເນາະ. ມື້ນີ້ຈະມາກິນເຂົ້າປຸ້ນແຈ່ວຂີງເດີທຸກຄົນເດີ. ບໍ່ເຄີຍກິນເນາະ ກຳລັງເຮັດກິນຄັ້ງແລກເນາະ. ອັນນີ້ແຈ່ວຂີງ. ໂອ້ຍ ຢາກກິນປາ. ໄປ ລູກສາວຢາກກິນປາເນາະ. ນີ້ ເຮົາກໍກຽມມາໄວ້ຮຽບຮ້ອຍເນາະທຸກຄົນເນາະ. ອັນນີ້ຄືປາເນາະ ຕົ້ມໃສ່ອັນນ້ຳປາແດກເນາະ ນ້ຳຊຸບຫັ້ນແຫຼະທຸກຄົນ. ນີ້ຜັກລວກເນາະ ຜັກລວກ ມີກະຫຼ່ຳ ແລ້ວກະຜັກກະຫຼ່ຳ ຫຼືວ່າຜັກຊູບ້ານເຮົານີ້ທຸກຄົນ. ນີ້ຜັກບົ້ງຕົວນີ້ ນີ້ກະເຂົ້າປຸ້ນເນາະ ທີເດັດກະຢູ່ນີ້ແຫຼະທຸກຄົນເອີຍ. ເຂົ້າປຸ້ນແຈ່ວຂີງ ກຳລັງກິນຄັ້ງແລກ. ອັນນີ້ຄືນ້ຳຊຸບເດີທຸກຄົນເດີ ນ້ຳຊຸບຕົວນີ້. ອັນນີ້ແຈ່ວຂີງເນາະ ຊິມາປຸງກ່ອນທຸກຄົນ ຈັກເຂົາເຮັດຈັ່ງໃດເດ ຊິລອງເບິ່ງເນາະ. ນ້ຳຊຸບກ່ອນ ປຸງກ່ອນ. ນ້ຳຊຸບນີ້ກະນົວເລີຍແຫຼະ ແຊບ. ແຊບແລ້ວ. ອັນນີ້ແຈ່ວເນາະ ແຈ່ວຂີງ. ມັກເຜັດຫຼາຍກະໃສ່ຫຼາຍທຸກຄົນ. ປຸງກ່ອນ ກ່ອນອື່ນໝົດກະປຸງກ່ອນ. ກິນຮອດທ່ຽງ ມັກຫວານ ເປັນຄົນມັກຫວານ. ກິນນ້ຳປາແດກເນາະ ຕື່ມ ຢ່າມັນ ປຸງຕາມໃຈມັກເລີຍທຸກຄົນ ປຸງຕາມໃຈມັກເລີຍ. ລົດຊາດແບບໃດກະປຸງເອົາເນາະ. ເສຍດາຍແຕ່ບໍ່ມີໄມເດີ ບໍ່ມີໄມ ບໍ່ມີໄມ ອັນພໍໄດ້ເວົ້າສຽງຢາກຄ່ອຍນີ້ເນາະ ບໍ່ຈະແຈ້ງປານໃດ. ເຂົ້າປຸ້ນລົງບາດນີ້ ກິນເຂົ້າປຸ້ນ ກິນເຂົ້າປຸ້ນບໍ່? ເອີ ອ້າວ ໂອ້ຍ ແຊບໆ ລູກຂ້ອຍກະໄດ້. ຊິກິນເບິດຢູ່ບໍ່ນີ້? ມາເດີ ມາເດີ ກິນນຳກັນເດີ. ສຽງລົບກວນແດ່ເດີ ເພາະວ່າຢູ່ກັບແຄມທາງເລີຍເນາະ ຢູ່ກັບແຄມທາງເລີຍ. ມີຜັກລວກ ມັກຫຼາຍຊິ ມັກຫຼາຍກະໃສ່ຫຼາຍ ມັກໜ້ອຍກະໃສ່ໜ້ອຍ. ເຂົ້າປຸ້ນແຈ່ວຂີງເນາະ ໃຜບໍ່ທັນເຄີຍເຮັດກິນກະລອງເຮັດເບິ່ງເດີ ເບິ່ງເດີ. ອັນນີ້ເຮັດແບບງ່າຍໆ ເຄື່ອງບໍ່ຄົບເນາະ ເຄື່ອງບໍ່ຄົບປານໃດ. ເອົາ ກິນບໍ່ແລ້ວດອກ ລູກກວນ. ເພີ່ມຕົວນີ້ ຕົວນີ້ເພີ່ມ ເພີ່ມນິດໜ້ອຍ. ປາ ໃສ່ມືນຳດອກ. ເປັນຕາກິນ ເປັນຕາກິນ ເປັນຕາແຊບ. ໂອ້ ເຜັດ ທັງເຜັດ ທັງເຜັດ ທັງເຜັດຂີງ. ແຊບເດີທຸກຄົນ ລອງເຮັດກິນເບິ່ງເດີ. ເຂົ້າປຸ້ນນີ້ກະງາມໆ. ຄັກ ກິນຢ່າງດຽວ ເວົ້າແລ້ວບັດນີ້. ກຳລັງກິນ ອັນນັ້ນເນາະ ເຫັນແຕ່ເຂົາກິນເນາະ ບໍ່ທັນໄດ້ລອງເຮັດກິນຈັກເທື່ອ. ມາເຮັດກິນດູ ແຊບ ແຊບຄັກເດີ ລອງເຮັດກິນເບິ່ງ ເຮັດແບບສູດງ່າຍໆເນາະ. ຄືສາຍເອງເຮັດແບບງ່າຍໆວ່າຊັ້ນຊະ ບໍ່ມີຜັກຫຍັງຫຼາຍ ຜັກກ້ານຈອງກໍບໍ່ມີ. ມີແຕ່ປຸງເອງທຸກຄົນ ປຸງເອງ ມັກແຊບສ່ຳໃດກໍປຸງເອົາເອງ. ເອົາ ສຸດຍອດ. ໃຜບໍ່ເຄີຍລອງກິນກໍລອງກິນເບິ່ງເນາະ ລອງເຮັດກິນເບິ່ງ. ນີ້ກໍຄັ້ງແລກຄືກັນເນາະ. ໂອ້ ເຫັດ ເສຍບໍ່ມີໄມ້. ກິນເຂົ້າປຸ້ນ. ໂອ້ ວ່າຊິກິນໜ້ອຍໜຶ່ງເດ້ ເຂົ້າປຸ້ນ ເຂົ້າປຸ້ນ. ເຂົາເຈົ້າຍ່າງກາຍທາງ ໃນເຮືອນໃກ້ທາງພຸ້ນ. ນີ້ ໂອ້ ລົງເລີຍນີ້. ແຊບຄັກ ທັງມືທັງອີ່ຫຍັງເລີຍ. ກິນຜູ້ດຽວເນາະ ບໍ່ຕ້ອງເກງໃຈໃຜ. ຍົກທີສອງ. ນ້ຳຊຸບກໍແຫ້ງແຊບນະ ມາເຕີມປຸງອີກ ແຊບເຕີມ. ກິນໄປແບບວ່າມັນຫອມເຄງນຳນະທຸກຄົນ. ເປີດ ຊິເປີດແດ່. ກາຍທາງມາກິນເປັນຕາແຊບແທ້ວ່າຊັ້ນ. ເອົາ ຄຳສຸດທ້າຍທ້າຍສຸດ ເບິ່ງ. ນີ້ຄຳໃຫຍ່ໄດ້ບໍ່ໄດ້ເດ້. ທີ່ເຂົ້າມາເບິ່ງນຳກໍຂໍຄົນໜຶ່ງໄລຄ໌ແຊເດີ ຄອມເມັນມາພ້ອມເນາະ ດຽວກົດຕິດຕາມນຳເດີ ເພື່ອຊິບໍ່ພາດຄລິບເນາະ. ດຽວຊິມາອັດຄລິບໃຫ້ເບິ່ງອີກເນາະ ວ່າຄລິບໜ້າຊິກິນຫຍັງ ຕິດຕາມໄວ້ເດີທຸກຄົນເດີ. ດຽວຂໍຈົບກ່ອນເນາະ.